ສະບາຍດີເນາະທຸກຄົນ ຢູ່ກັບຄຳປຸ້ຍເຄື່ອງສຽງໃນລາວ. ມື້ນີ້ພາມາທ່ຽວເມືອງຄຳ ແຂວງຊຽງຂວາງ. ທີ່ທ່ານເຫັນຢູ່ຕົວນີ້ກະ ທາງໜ້ານີ້ກະຄືຮູບປັ້ນເນາະ ເປັນອະນຸສອນ. ຫຼາຍໆຄົນກໍອາດຈະຮູ້ຈັກດີເນາະ ເພາະວັດພູຄຳເປັນໝາກຂອງຖ້ຳປິວຢູ່ໃນເມືອງຄຳ ແຂວງຊຽງຂວາງ. ມື້ນີ້ພາມາທ່ຽວຖ້ຳປິວ. ດຽວຈະພາຍ່າງທ່ຽວຊົມເນາະ. ສຳລັບຂໍ້ມູນເພີ່ມເຕີມ ຫຼືວ່າປະຫວັດຄວາມເປັນມາ ດຽວຈະລາຍງານເປັນໄລຍະໆໄປເນາະ. ຕອນນີ້ຊິພາໄປທ່ຽວຊະກ່ອນ. ນີ້ກະເປັນບັນຍາກາດທາງໜ້າຖ້ຳ ຈະມີປ້າຍຕິດເມືອງຄຳ ເປັນເມືອງອັນດັບສອງຂອງອານາຈັກເມືອງພວນນະ. ນີ້ຂໍ້ມູນເນາະ. ແລະກະຈະມີໄລຍະເວລາຂອງຄວາມວຸ່ນວາຍຕ່າງໆ. ອັນນີ້ບັນຍາກາດຢູ່ທາງໜ້າຖ້ຳ ອັນນັ້ນທີ່ຕັ້ງຍຸດທະສາດ. ມື້ນີ້ຄຳປຸ້ຍພາມາທ່ຽວ ມາທ່ຽວຖ້ຳປິວ ແຂວງຊຽງຂວາງ. ແຕ່ບໍ່ມີເວລາອະທິບາຍເນາະ ຢ້ານຄລິບມັນຍາວເກີນ. ແລ້ວກະເນາະ ເປົ້າໝາຍຂອງເຮົາຢູ່ເທິງພຸ້ນລະ. ດຽວຈະພາຍ່າງຂຶ້ນໄປ. ຕອນນີ້ເຮົາກໍຢູ່ຈຸດທາງໜ້າທາງທີ່ຈະຂຶ້ນໄປຖ້ຳປິວເນາະ. ເບິ່ງບັນຍາກາດທາງລຸ່ມຊະກ່ອນ. ອາກາດເຢັນດີ ແລ້ວກໍມີນັກຮຽນນັກສຶກສາມາທ່ຽວຫຼິ້ນສຶກສາປະຫວັດສາດເນາະ. ດຽວຈະພາຍ່າງຂຶ້ນໄປເດີ. ພໍດີຍ່າງຂຶ້ນມາສະດຸດຕາ. ອັນນີ້ກໍຄືລາງລ້າງນ້ຳທີ່ວ່າເພິ່ນເຮັດສ້າງໄວ້ ເພື່ອເອົານ້ຳໄປໃຊ້ ເປັນລາງນ້ຳ. ເອີຍ ເລີ່ມຫອບ. ໃກ້ຈະເຖິງຈຸດພັກອີກຈຸດໜຶ່ງ. ເອົາ ພາມາຢ້ຽມຊົມບັນຍາກາດທຳມະຊາດ ລາງນ້ຳທີ່ເຮົາເຫັນນີ້ ຜູ້ທີ່ຂຶ້ນມາກໍທູບເອົາທຽນມາສັກກາລະໄຫວ້ເນາະ. ທີ່ເຮົາເຫັນຢູ່ເທິງກໍຄືຖ້ຳປິວ ທີ່ວ່າຕອນສະໄໝສົງຄາມ ອາເມລິກາໄດ້ຍິງລະເບີດເຂົ້າໄປ ເຮັດໃຫ້ຜູ້ຢູ່ໃນຖ້ຳເສຍຊີວິດທັງເບິດເລີຍໃນຄາວດຽວ ກໍຫຼາຍຊີວິດເນາະ. ສຳລັບເປົ້າໝາຍເຮົາທີ່ກຳລັງຈະໄປເນາະ ໄປຕາມເສັ້ນທາງ. ກຳລັງໄປເນາະ ເບິ່ງບັນຍາກາດ ເຢັນສະບາຍ. ອັນນີ້ເປັນນັກທ່ອງທ່ຽວມາທ່ຽວ ມີໄກນຳທ່ຽວສາມທ່ານມື້ນີ້. ຈະເປັນພະພຸດທະຮູບເນາະ ເຮັດມາໄດ້ຫຼາຍປີແລ້ວ ເປັນພະທີ່ວ່າໃຫຍ່ທີ່ສຸດຢູ່ໃນຖ້ຳປູ. ອີກໜ້ອຍໜຶ່ງ ບໍ່ໄຫວ ພັກຜ່ອນໜ້ອຍໜຶ່ງ ເບິ່ງທາງທີ່ເຮົາມາ. ໂອ້ຍ ເດີນທາງກັນຕໍ່ ອີກໜ້ອຍໜຶ່ງກໍເຖິງລະ. ຕອນນີ້ກຳລັງເລີ່ມຫອບ ໃກ້ຈະເຖິງລະ ອີກໜ້ອຍໜຶ່ງກໍເຖິງລະ. ໃກ້ຊິຮອດແລ້ວ ຖ້ຳປິວ ຖ້ຳປະຫວັດສາດ. ທຣິບນີ້ເປັນທຣິບທ່ອງທ່ຽວ ຖ້ຳປິວເມືອງຄຳ. ເປົ້າໝາຍຢູ່ຂ້າງໜ້າລະ. ມາຮອດແລ້ວ. ນີ້ໜ້າຖ້ຳ. ໂອ້ ເຂົ້າມາໃນຖ້ຳນີ້ເຢັນ ເຢັນແບບສຸດຍອດເລີຍ. ໃຜຊິເປັນໄກແນະນຳວ່າເຂົາເປັນໝາຂອງຖ້ຳ. ໄປ ດຽວຍ່າງຖືກກ້ອນຫີນເດີ ເອົາເປັນກອງເປັນກອງ ວ່າ ດຽວໃຫ້ອ່ານກໍໄດ້ນະ. ໂສກນາດຕະກຳຖ້ຳປິວ ວັນທີ 24 ພະຈິກ 1968 ເຄື່ອງບິນອາເມລິກາ. ໂອ້ ບັນຍາກາດເຢັນສຸດຍອດເລີຍ. ນີ້ ນີ້ບັນຍາກາດ ຕາມປະຫວັດສາດແຖວນີ້ຈະ ຖ້ຳໂຕນີ້ຈະກາຍເປັນໂຮງໝໍ ໂຮງໝໍໃນຕອນສະໄໝສົງຄາມ ເຂົາເຈົ້າມາລີ້ສົງຄາມເນາະ ແຕ່ວ່າອາເມລິກາຮູ້ວ່າທີ່ນີ້ເປັນໂຮງໝໍ ແລ້ວກໍເປັນບ່ອນຫຼົບຊ່ອນ ເລີຍຍິງລະເບີດເຂົ້າມາ. ນີ້ເປັນຊຸມກອງຫີນ. ຖ້ຳອາດຈະຍາວເຂົ້າໄປໃນ ເຢັນເນາະ. ມັນຈະເປີດແສງໄດ້ບໍ່? ພໍດີເຮົາບໍ່ມີອຸປະກອນໄຟສາຍອີ່ຫຍັງເນາະ ກໍເລີຍເຂົ້າໄປອີກບໍ່ໄດ້ ເຮົາຈະບໍ່ເຫັນຫຍັງ. ຮູ້ສຶກວ່າຍັງຫອບຢູ່ຕອນນີ້ເນາະ. ຍັງເປັນຄາບສີດຳຈາກລະເບີດ. ຈະເປັນຊຸມກອງຫີນ. ນີ້ກໍຄືຖ້ຳປິວ ທີ່ວ່າມີຊື່ສຽງຂອງເມືອງຄຳ. ຖ້າໄດ້ສຶກສາປະຫວັດສາດ ອາດຈະເຂົ້າໃຈເນາະ.